ສະບາຍດີທ່ານຜູ້ຊົມ, ອັນນີ້ກໍບັນຍາກາດເດີນີ້ເດ້ ບັນຍາກາດແຄມຂ້າງທາງໄດ໋ນີ້ ໃຈກາງເມືອງແລ້ວນີ້ທ່ານຜູ້ຊົມເອີຍ. ນີ້ ອັນນີ້ໂຮງຈັກ ອັນນີ້ແມ່ນສຳນັກງານຕ່າງໆເດ້ນີ້ ບັນຍາກາດນີ້ ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງນຳກັນນີ້ ໃຈກາງເມືອງແລ້ວນີ້ທ່ານຜູ້ຊົມນີ້. ສະພາບກໍແບບນີ້ເລີຍ ສະພາບແວດລ້ອມຂອງໃຈກາງເມືອງ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ອັນນີ້ຄືບັນຍາກາດດີໆ ທ່ານຜູ້ຊົມ ນີ້ບັນຍາກາດທີ່ທ່ານຜູ້ຊົມເຫັນໃນຂະນະນີ້ ອາຄານຕ່າງໆ ລົດກໍສັນຈອນໄປມາຫຼາຍເດ້. ອັນນີ້ກໍລົດຕິດແລ້ວນີ້ ນີ້ອາຄານຕ່າງໆ ອາຄານບໍລິສັດຕ່າງໆ ຮ້ານຄ້າຮ້ານຂາຍ ລົດກໍຫຼາຍນີ້ທ່ານຜູ້ຊົມ ບັນທຸກຫຍັງຕ່າງໆນີ້ ຕິດ ເຫັນບໍ່ ເບື້ອງນະ ຕິດເລີຍ ລົດຕິດເດ້ນະ ຢູ່ໃນກາງທາງເດ້ນີ້ ລົດຕິດເລີຍ. ບັນຍາກາດລົດຕິດທ່ານຜູ້ຊົມເອີຍ ທີ່ເຫັນຢູ່ນີ້ ບໍ່ແມ່ນວ່າແມ່ນຫຍັງເດີນີ້ ລົດຕິດເດີນີ້ເດີ. ຖ່າຍໃຫ້ທ່ານຜູ້ຊົມໄດ້ເຫັນນຳກັນນີ້ ບັນຍາກາດລົດຕິດນີ້ທ່ານຜູ້ຊົມ. ອັນນີ້ອາຄານນີ້ສູງອີ່ຫຼີນີ້ທ່ານຜູ້ຊົມ ລົດກໍຕິດຕິດ ກໍເລີຍຖ່າຍໃຫ້ທ່ານຜູ້ຊົມເບິ່ງນີ້ ອາຄານນີ້. ອັນນີ້ລະຕຶກທີ່ສູງທີ່ສຸດໃນນະຄອນຫຼວງນະປັດຈຸບັນ ເປັນໂຮງແຮມເດ້ທ່ານຜູ້ຊົມ ໂຮງແຮມ ໂຮງແຮມໃຈກາງເມືອງເລີຍນີ້ທ່ານຜູ້ຊົມ. ເຫັນເຂົາເປີດຕອນນັ້ນນະ ໄຟແສງສີສຽງນີ້ສູງນີ້ ຕຶກໜຶ່ງ ສູງທີ່ສຸດໃນນະຄອນຫຼວງວຽງຈັນນະ ຢູ່ແປະຫົນທາງເລີຍນີ້ທ່ານຜູ້ຊົມ. ມາເບິ່ງມາຊົມໄດ້ທ່ານຜູ້ຊົມ ຜູ້ໃດຢາກມາເບິ່ງກໍມາເບິ່ງໄດ້. ຕຶກອາຄານສູງ ມີລິບຂຶ້ນນີ້ທ່ານຜູ້ຊົມ. ອັນນີ້ຄືປ່ອງລິບເດີນີ້ ລິບໃສ ສາມາດຂຶ້ນໄດ້. ທ່ານຜູ້ຊົມກໍມາເບິ່ງມາຊົມໄດ້ ມີເວລາ. ບັນຍາກາດມັນຫາຊົມໄດ້ຍາກທ່ານຜູ້ຊົມນີ້. ນີ້ ອາຄານແມ່ນຫຍັງຕ່າງໆ ບັນຍາກາດນີ້ຕິດແຫຼະລົດນີ້ ຮ້ອນພ້ອມເດ້ນີ້ ເລີ່ມຮ້ອນແລ້ວທ່ານຜູ້ຊົມ ອາກາດເລີ່ມຮ້ອນແລ້ວ ລົດກໍຕິດ. ເຂົາເລີກການນະທ່ານຜູ້ຊົມ ບັນຍາກາດ ເຂົາກຳລັງເລີກການ ລົດກໍເລີ່ມຕິດ. ໃຜກໍຢາກເມືອເຮືອນເມືອຊານເດ້ ກະພ້າວເມືອ ລົດພັດຕິດມັນຫຼາຍ ລົດຫຼາຍ. ນີ້ເບິ່ງບັນຍາກາດລົດຕິດ. ອັນນີ້ກໍບໍ່ແມ່ນເປັນຊົ່ວໂມງບໍ່ຈັກທ່ານຜູ້ຊົມ ຈັ່ງຮອດເຮືອນຫັ້ນນະ. ລົດແບບນີ້ ລົດເປັນກິໂລພຸ້ນເດ້ນີ້ ລົດມັນຕິດນະ ລົດຫຼາຍເດ້. ຜູ້ໃດກໍຈັ່ງເມືອເຮືອນເມືອຊານ ມາແຕ່ວຽກແຕ່ງານ ແລ້ວກໍເຮັດໃຫ້ລົດຕິດແຫຼະ ເພາະວ່າຄົນມັນຫຼາຍ ມາຢູ່ຈຸດສູນລວມ. ນີ້ລົດເຫັນບໍ່ ຍັງຍາວຢູ່ເລີຍນີ້ທ່ານຜູ້ຊົມ ຂະບວນລົດນີ້ຍັງຍາວຢູ່ນີ້ ແມ່ນໝົດແລ້ວນີ້. ຄັນວ່າຕິດໄຟແດງນີ້ກໍເປັນເສເລີຍນີ້ ຫັ້ນນະ ຫຼາຍຊອກຫຼາຍມຸມມາໂຮມກັນສາຍທາງດຽວເນາະ ລົດກໍເລີຍຫຼາຍ. ເຫັນບໍ່ ອາຄານກໍ ໂອ້ ສູງນີ້ທ່ານຜູ້ຊົມ ອາຄານແຕ່ລະບ່ອນນີ້ ໃຈກາງເມືອງ ມີເຄນພ້ອມຢູ່ ມີເຄນຍົກພ້ອມ. ນີ້ ບັນຍາກາດກໍຊິປະມານນີ້ແຫຼະທ່ານຜູ້ຊົມເອີຍ ໃຫ້ທ່ານຜູ້ຊົມເບິ່ງນຳກັນ. ບັນຍາກາດເມືອງໃຫຍ່ ເມືອງໃຫຍ່ຊິເປັນແບບນີ້ ສະພາບແວດລ້ອມ ການສັນຈອນໄປມາກໍຊິຊັກຊ້າແດ່ໜ້ອຍໜຶ່ງ ເພາະວ່າລົດມັນຫຼາຍ ໄປມາແບບຄວນລະວັງ ນີ້ ໄປມາກໍລະວັງ. ເຮືອນກໍຕິດໆກັນແບບນີ້ເລີຍ ເຮືອນກັນນີ້ທ່ານຜູ້ຊົມ ຈອດກັນເລີຍເຮືອນກັນນີ້ ອາຄານແຕ່ລະຫຼັງ. ເມືອງໃຫຍ່ມັນຈະເລີນ ແລ້ວກະຢູ່ສາຍທາງມັນກໍຕິດກັນແບບນີ້ແຫຼະທ່ານຜູ້ຊົມ ໃຫ້ທ່ານຜູ້ຊົມເຫັນໃນຂະນະນີ້ແຫຼະ. ອັນນີ້ແຫຼະເພິ່ນເອີ້ນວ່າເມືອງໃຫຍ່ສີວິໄລ ໄປທ່ຽວໄປຊົມໄດ້ ແຕ່ຄົນເຖົ້ານີ້ຢາກຢູ່ຍາກເດ້ ເພາະວ່າບໍ່ຊິນເຄີຍເດ້ ຄັນຢູ່ເຂດນອກແລ້ວມາຢູ່ໃນເມືອງໃຫຍ່ແບບນີ້ນະ ບໍ່ຊິນເຄີຍ ເຮັດໃຫ້ຢູ່ລຳບາກແອອັດ ບໍ່ມ່ວນ. ຖ້າໄວລຸ້ນນີ້ຢູ່ໄດ້ຢູ່ ໄວລຸ້ນ ເພາະໄປເຮັດວຽກເຮັດງານຫັ້ນນະ ໄວລຸ້ນກໍຢາກຢູ່ໃນເມືອງໃນນາເດ້ ຢູ່ ຄົນເຖົ້າກໍພຸ້ນແຫຼະ ຢາກຢູ່ບ້ານ ຢາກຢູ່ຕາມທຳມະຊາດ. ຄົນເຖົ້າຄົນແກ່. ບັນຍາກາດກໍຊິຕ່າງກັນເດ້. ລົດກໍຢູ່ນີ້ກໍຕິດແລ້ວ ລົດກໍຫຼາຍ ມັນກໍຊິເຮັດໃຫ້ຕິດແດ່ໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງທ່ານຜູ້ຊົມເອີຍ ໄປມາໄດ້ສະດວກສະບາຍຢູ່ ຕ້ອງອົດເອົາແດ່ໜ້ອຍໜຶ່ງ. ນີ້ບັນຍາກາດ ໂອ້ ດອກໄມ້ກໍດອກເຕັມເລີຍນີ້ ນີ້ຢູ່ໃນນະຄອນຫຼວງເດ້ນີ້ ດອກໄມ້ເຕັມຢູ່. ບັນຍາກາດກໍ ໂອ້ຍ ຮົ່ມລື່ນ ທ່ານຜູ້ຊົມເອີຍ ຮົ່ມລື່ນ. ຜູ້ໃດກໍ ນີ້ເຫັນບໍ່ ອາຄານກໍໃຫຍ່ໆ ເປັນຫ້ອງຫອກຫ້ອງແຮມ. ອັນນີ້ຄືໃຈກາງເມືອງເລີຍແຫຼະທ່ານຜູ້ຊົມ ໂຕນີ້ນະ ໃຈກາງເມືອງເລີຍໂຕນີ້. ເຮັດໃຫ້ທ່ານຜູ້ຊົມໄປທ່ຽວໄປຊົມໄດ້ເດີທ່ານຜູ້ຊົມ. ບັນຍາກາດມື້ນີ້ ຫາເວລາມາທ່ຽວມາຊົມໃຫ້ໄດ້. ນີ້ ຫາເລາະຫາຊົມ ຢາກໄປເບິ່ງບ່ອນໃດກໍເບິ່ງໄດ້ ເບິ່ງ ຢາກໄປເລາະຫຍັງ ພະທາດຫຼອກ ພະທາດຫຼວງ ຖ້າວ່າຜູ້ໃດບໍ່ເຄີຍມາເນາະ ໄປລັດເລາະວັດ ເລາະວັດເລາະວາ ວັດວາເກົ່າແກ່ເດ້ ວັດດັງໆກໍຫຼາຍເດ້ ຢູ່ນະຄອນຫຼວງນີ້ ວັດດັງຫຼາຍ. ບໍ່ວ່າເປັນວັດອິນແປງ, ອົງຕື້, ວັດສີເມືອງ, ວັດຈັນ, ວັດຫຍັງ, ວັດທາດຝຸ່ນ, ວັດ ໂອ້ ຫຼາຍວັດທ່ານຜູ້ຊົມເອີຍ ທີ່ເປັນວັດເກົ່າແກ່ນະ ທີ່ເຮົາໄດ້ຍິນກັນມານະ. ແຕ່ເນັ້ນຫຼັກອີ່ຫຼີກໍທາດຫຼວງນີ້ລະ ທາດຫຼວງວຽງຈັນນີ້. ມາວຽງຈັນຕ້ອງໄດ້ເຫັນ ຕ້ອງໄດ້ໄປເບິ່ງ ໄປເບິ່ງໄປຊົມພະທາດຫຼວງ ເພື່ອເປັນສິລິມົງຄຸນເດ້. ໄປຕ້ອງລາ ມາຕ້ອງກາບ ເພິ່ນວ່າ ພະທາດຫຼວງນະ ເປັນມິ່ງຂວັນເມືອງ ມິ່ງຂວັນເມືອງ ຫຼືວ່າມິ່ງຂວັນປະຊາຊົນລາວທຸກຊົນເຜົ່າ ພະທາດຫຼວງນີ້. ຖ້າວ່າຮອດຍາມນະມັດສະການແລ້ວກໍມາແຫຼະ ແຕ່ລະທິດແຕ່ລະບ່ອນມາໂຮມກັນ ເພື່ອມາກາບມາໄຫວ້ສັກກາລະບູຊາ ເພື່ອໃຫ້ເປັນສິລິມົງຄຸນເດ້ພະທາດຫຼວງ. ອັນນີ້ກໍໂຮງແຮມແລ້ວນີ້ທ່ານຜູ້ຊົມ ຮອດໂຮງແຮມແລ້ວນີ້ ຮອດທີ່ພັກແລ້ວ ຮອດທີ່ພັກໂຮງແຮມແລ້ວນີ້. ບັນຍາກາດຂອງໂຮງແຮມ ຈະໄດ້ພັກ ຈະໄດ້ເຊົາ ບັນຍາກາດກໍຊິປະມານນີ້ແຫຼະທ່ານຜູ້ຊົມເອີຍ ບ່ອນພັກບ່ອນເຊົາ ໂຮງແຮມກໍຊິກົງກັນຂ້າມກັບນີ້ ພະທາດຫຼວງ ໂຮງແຮມນີ້ກໍນີ້ ບ່ອນພັກບ່ອນເຊົາຂອງຄືນນີ້ເນາະ ຈະໄດ້ພັກໄດ້ເຊົາ ກໍຊິແບບປະມານນີ້ແຫຼະທ່ານຜູ້ຊົມເອີຍ ບ່ອນພັກບ່ອນເຊົາ. ນີ້ພໍ່ແມ່ຄູບາອາຈານກໍມາຮອດຫຼາຍແລ້ວເດ້ນີ້ ມາໂຮມມານັ້ນກັນຢູ່ບ່ອນນີ້ ມາເຊັກອິນ ມາເຊັກອິນຫ້ອງ ຫ້ອງພັກຫ້ອງເຊົາຄືນນີ້. ບັນຍາກາດກໍຊິປະມານນີ້ທ່ານຜູ້ຊົມເອີຍ. ພໍ່ແມ່ຄູບາອາຈານກໍມາຫຼາຍບ່ອນຫຼາຍທີ່ໄດ້ມາໂຮມກັນ. ອັນນີ້ກໍເຟີນີເຈີເນາະ ເຟີນີເຈີໄມ້ ໂອ້ ສວຍສົດງົດງາມນີ້ ເຟີນີເຈີໄມ້ ນີ້ ເຟີນີເຈີ ສາມາດນັ່ງແມ່ນຫຍັງໄດ້. ນີ້ບ່ອນນັ່ງບ່ອນເຊົາເດ້ນີ້ ຕົກແຕ່ງ.